ມາເນາະ ເຮົາຈະມາສອນເຖິງວິທີການໄປສະວັອບ. ເມື່ອເຮົາທຳສະໝາດຄອນແທຣັກໄປລຽບຮ້ອຍແລ້ວ ເຮົາຕ້ອງໄປກົດເງິນ, ເງິນຂອງເຮົາຈຶ່ງຊື້ເອຊີທີໄດ້ໃຫ້ເຮົາເນາະ. ເຮົາເຂົ້າມາໃນກະເປົາເມຕາມາສເນີ, ເຮົາຕ້ອງສ້າງກະເປົາເມຕາມາສ ແລ້ວກໍໄປລົງທະບຽນລຽບຮ້ອຍແລ້ວ. ເວລາຈະສະວັອບເນາະ ຈະສະວັອບນະ ໃຫ້ເອຊີທີ ໄດ້ເອຊີທີ ບໍ່ແມ່ນຢູ່ໜ້ານີ້ເນາະ, ມັນຈະຕ້ອງໄປໜ້າອື່ນເນາະ. ເຮົາຕ້ອງໄປກົດຢູ່ນີ້ເນາະ, ກົດຢູ່ບ່ອນນີ້ອີກເທື່ອໜຶ່ງເນາະ ເພື່ອຈະໄປເຂົ້າໃນເວັບໄຊ ຫຼືເຂົ້າໄປລິງເຂົ້າໄປໃນອັນນະ ເວັບໄຊຂອງເອຊີທີເນາະ. ແລ້ວກໍຫຼັງຈາກນັ້ນມານີ້ເນາະ ແລ້ວໄປເລືອກເບິ່ງເນາະ, ຕ້ອງເລືອກເບິ່ງ ຕ້ອງເລືອກຄຳນີ້ເນາະ. ຖ້າວ່າບໍ່ມີຄຳນີ້ອອກມາ ເຮົາຕ້ອງພິມໃນນີ້ເລີຍເດີ access.finance ເນາະ. ຫຼັງຈາກນັ້ນມັນຈະອອກມາເວັບໄຊຕົວນີ້ເລີຍເນາະ access.finance ມັນຈະອອກມາແບບນີ້ເນາະ. ແລະເຮົາກໍ ບາງເທື່ອມັນກໍບໍ່ອອກໜ້ານີ້ເດ້ ມັນອອກໜ້ານີ້ເນາະ, ອອກໜ້ານີ້ເດີ ບາງເທື່ອນະ ສ່ວນຫຼາຍນະ. ກໍປິດຖິ້ມເນາະ ແລ້ວກໍເລື່ອນລົງໄປເນາະ. ໂອ້ ມັນຂຶ້ນເລື້ອຍໆ ໂອ້ ລາຄາເຮົາຊິໄດ້ກໍລາຄາບໍ່ດີແລ້ວແຫຼະເນາະ ຂຶ້ນມາຫຼາຍແລ້ວ. ໂອເຄ ສະວັອບເນາະ ເຮົາກໍເລື່ອນລົງໄປເລື້ອຍໆເນາະ, ເຮົາກໍໄປບ່ອນທີ່ວ່າ ຄ້າຍຄືເຮົາຊິໄປລົງທະບຽນນັ້ນແຫຼະ ຈອຍເດີວໍຕົວນີ້, ແຕ່ວ່າເຮົາບໍ່ໄດ້ຈອຍເລີຍເດີ ເຮົາໄປສະວັອບຊື່ໆ. ເຮົາກໍເລື່ອນລົງໄປ ເຮົາໄປຊອກຫາຄຳວ່າ ໄມ ອີຫຍັງ ອັນນີ້ເດ້ ໄມໂລຍັລຕີນີ້ເດ້ ໄມໂລຍັລຕີເນາະ. ປົກກະຕິ 24 ຊົ່ວໂມງມັນຈະໃຫ້ເຮົາກົດໄດ້ເທື່ອໜຶ່ງເນາະ. ເມື່ອນີ້ເຮົາມາເບິ່ງເນາະ ບັນຊີຂອງເຮົາຕົວນີ້ແມ່ນກົດໄດ້ແລ້ວຕົວນີ້ເນາະ. ເວລາຢູ່ນີ້ເນາະ ກໍ 0:00 ແລ້ວ ມັນເລີ່ມຕົ້ນໃໝ່ໃຫ້ເຮົາແລ້ວ. ມື້ຂອງເຮົາກໍມື້ນີ້ເປັນມື້ທີ 9 ແລ້ວ ກົດອີກເທື່ອກໍເປັນມື້ທີ 10. ເອຊີທີໄດ້ທຸກວັນມາທີ່ເຮົາກົດມາ ຊື້ມາໄດ້ເທົ່ານີ້ ແລະເງິນຂອງເຮົາທີ່ຍັງເຫຼືອທີ່ຈະຊື້ແມ່ນຕົວນີ້ເນາະ 210 ໃນນີ້ເນາະ. ເມື່ອເຮົາຮູ້ແນວນີ້ແລ້ວ ເຮົາກໍກົດເນາະ ກໍກົດເລີຍເນາະ ກົດບ່ອນນີ້ເລີຍແຫຼະເນາະ ສະວັອບຕົວນີ້ເລີຍແຫຼະເນາະ ມັນກໍສະວັອບເລີຍເນາະ. ຖ້າອອກ 00 ນະ ສະວັອບຈຶ່ງໄດ້ນະ. ກົດລະມັນກໍບອກໃຫ້ເຮົາຕາມນີ້ເນາະ ມັນບອກໃຫ້ເຮົາແລ້ວ ເຮົາມີແຕ່ວ່າມາກົດຄອນເຟີມເນາະ ຕົວນີ້ເລີຍ ກົດຄອນເຟີມ ແລ້ວມັນກໍຄອນເຟີມໄປເນາະ ມັນກໍໄປຊື້ໄປແລ້ວແຫຼະເນາະ. ເມື່ອກີ້ນີ້ແມ່ນບໍ່ ເມື່ອກີ້ນີ້ກໍໄດ້ເທົ່າໃດເນາະ ຄອນເຟີມເນາະ ມັນໄດ້ເທົ່າໃດ ເທົ່າໃດ ເຮົາກໍສາມາດກວດສອບໄດ້ເດີ. ນີ້ ຢູ່ນີ້ ເມື່ອກີ້ນີ້ອ້າຍບໍ່ໄດ້ບອກເນາະ ເຮົາບໍ່ໄດ້ບອກວ່າມັນເທົ່າໃດເທົ່າໃດ ເຮົາໄປຈື່ເນາະ. ເມື່ອກີ້ນີ້ແມ່ນ 210 ເນາະ ເຮົາຊື້ໄປແລ້ວເນາະ. ອັນນີ້ກໍລົດລົງແລ້ວແມ່ນບໍ່ ອັນນີ້ກໍໄດ້ເພີ່ມຂຶ້ນມາ ເອຊີທີ ອັນນີ້ແມ່ນຣີວອດ ໂລຍັລຕີ ເອຊີທີ ນີ້ກໍໄດ້ເພີ່ມຂຶ້ນມາໄດ້ເທື່ອລະ 1 ເປີເຊັນເນາະ. ມື້ນີ້ກໍເປັນມື້ທີ 10 ເນາະ ຍັງອີກ 20 ວັນເນາະ ແລ້ວກໍວັນກໍຄືໜຶ່ງມື້ເຕັມໆເນາະ ຈຶ່ງສາມາດມາກົດໄດ້ໃນເວລານີ້ເນາະ. ຖ້າເຮົາລືມເວລາ ມັນຈະເລື່ອນໄປເລື້ອຍໆເນາະ. ສະນັ້ນເຮົາຕ້ອງຕັ້ງໂມງປຸກເຮົາກໍໄດ້ເນາະ ອັນນັ້ນມັນແລ້ວແຕ່ກິດຈະກຳຂອງເຮົາ. ຖ້າວ່າເຮົາເຮັດຫຼາຍໆບັນຊີ ມັນຈະມີລົງລຸ່ມໄປເລື້ອຍໆເນາະ. ນີ້ໆ ເຮົາເຮັດສອງບັນຊີເນາະ ນີ້. ຖ້າວ່າເຮັດ 10 ບັນຊີ 20 ບັນຊີ ກໍກົດຕົວໜຶ່ງໝົດ ແລ້ວກໍມາກົດຕົວທີສອງ ກົດຕົວທີສາມ ລຽນໄປແບບນີ້ເນາະ. ຕົວນີ້ເມື່ອກີ້ນີ້ເຮົາກໍໄປລົງທະບຽນເນາະ ທຳສະໝາດຄອນແທຣັກ ຫຼື ວໍຣິເອີ ເພື່ອຮັບລຸ້ນລົດເບັນເນາະ. ໂອເຄ ອັນນີ້ບອກວິທີສະວັອບເນາະ. ຖ້າວ່າເຮົາຢາກກວດສອບເນາະ ເມື່ອກີ້ນີ້ແມ່ນປະມານ 1 ໂມງ 56 ບໍ່ຈັກເນາະ ແລະຂອງເຮົາແມ່ນ 10 ເນາະ 10 ຄັ້ງທີ 10 ເນາະ. ສະນັ້ນເຮົາຢາກກວດສອບກໍໄດ້ເດ້ເນາະ. ເຮົາກວດສອບແມ່ນກວດສອບແບບໃດ ວ່າເຮົາຊື້ໄດ້ເທົ່າໃດ ເພາະວ່າເຮົາບໍ່ຈື່ແລ້ວວ່າຊັ້ນ ເຮົາບໍ່ຈື່ແລ້ວວ່າເຮົາຊື້ໄດ້ເທົ່າໃດ ລາຄານີ້ນະ. ເຮົາກໍລົງໄປໃນເວັບໄຊຕົວນີ້ເນາະ ໄປໃນເວັບໄຊແອັດເຊັດຕົວນີ້ ເຮົາກໍລົງໄປລຸ່ມນີ້ ໄປກວດຢູ່ເດັກເນາະ ໄປກວດຢູ່ເດັກ ກົດເດັກໄປເລີຍເນາະ ແລ້ວກໍອອກມາເນາະ. ເດັກໃນນີ້ມັນຈະເປັນການກວດສອບວ່າຄຳສັ່ງຊື້ຂາຍເນາະ ມາເນາະ. ເມື່ອກີ້ນີ້ແມ່ນປະມານ 1 ໂມງ 56 57 ນີ້ແຫຼະເນາະ 1 ໂມງ 56 57 ນີ້ແມ່ນໃຜຊື້ເນາະ ເຮົາກໍຊື້ ຄົນອື່ນກໍຊື້ເນາະ. ໂອ້ ຊື້ຫຼາຍເລີຍເນາະ 13 ໂມງ 55 ເນາະ ໜ້າຈະແມ່ນຂອງເຮົາບໍ່ຈັກເນາະ. ເຮົາຕ້ອງເບິ່ງເດ້ ພວກນີ້ນະ ພວກອັນນີ້ນະ 9 ຫຼຽນ 9 ຫຼຽນນີ້ນະ ແມ່ນພວກທີ່ທຳວໍຣິເອີຄືກັນໝົດເນາະ. ສະນັ້ນເຮົາກໍກົດ ເຂົາເຈົ້າກໍກົດເນາະ ເຂົາເຈົ້າກໍສະວັອບຄືກັນ. ແຕ່ວ່າທຸກຄົນຫັ້ນນະ ກໍໄດ້ຫຼຽນອອກມາແມ່ນເທົ່າໃດ? ຫຼຽນອອກມານີ້ ຫຼຽນ ACT ເນາະ ໄດ້ຫຼຽນ ຈຳນວນຫຼຽນ ACT ເນາະ. ມື້ນີ້ຊື້ໄດ້ແຕ່ 10 ໂດລາ ໄດ້ 118 ACT ເທົ່ານັ້ນ. ເຮົາຢາກຮູ້ວ່າຂອງເຮົາແມ່ນຫຍັງ ເຮົາໄປທາງທ້າຍນີ້ແຫຼະເນາະ ທາງທ້າຍນີ້ເນາະ ນີ້ທາງທ້າຍນີ້ເດ້ ແລ້ວກໍເບິ່ງດູເນາະ. ໂອ້ ທາງທ້າຍນີ້ເນາະ ເຮົາກໍສາມາດກົດເບິ່ງໄດ້ນະ ວ່າເບິ່ງໄດ້ ເບິ່ງເວລາແມ່ນເທົ່າໃດ 13 ໂມງ 55. ຂອງເຮົາໜ້າຈະແມ່ນໂຕເທິງນີ້ບໍ່ຈັກເນາະ ຂອງເຮົາໜ້າຈະແມ່ນໂຕເທິງນີ້ບໍ່ຈັກ ໂຕ 46 ນີ້ເດ້. ເບິ່ງເດີ ໂຕນີ້ຖືກຕ້ອງບໍ່ເນາະ? ໂອເຄ ແມ່ນລະ ຂອງເຮົາເນາະ. ແມ່ນບໍ່ລະ? ແມ່ນບໍ່? ໂອ້ ບັນຊີນີ້ເຮົາອັນນັ້ນໃຊ້ຫຼາຍໂພດ ບັນຊີນີ້ເຮົາອັນນັ້ນໃຊ້ຫຼາຍ ກໍເລີຍວ່າບໍ່ໝັ້ນໃຈປານໃດ ເພາະວ່າເຮົາໃຊ້ເຮັດກິດຈະກຳຫຼາຍໂພດເນາະ ກໍເລີຍວ່າສັບສົນກັນໜ້ອຍໜຶ່ງເນາະ. ໂອເຄ ແຕ່ວ່າຜູ້ໃດທີ່ຕັ້ງໃຈເຮັດວໍຣິເອີນັ້ນ ມັນຈະດຳເນີນທຸລະກຳໃນນີ້ເນາະ ມັນຈະບໍ່ໄດ້ສັບສົນໃຫ້ເຮົາເນາະ ລາຍການທຸກຢ່າງມັນຈະຢູ່ໃນນີ້. ອັນນີ້ແມ່ນເຮົາເຮັດປະສົມໂພດ ບັນຊີຂອງເຮົາແຫຼະໂຕນີ້ນະ ແຕ່ວ່າມັນເຮັດປະສົມ ສັບສົນໂພດເນາະ ກໍເລີຍວ່າໄດ້ສະເຕດເມັນບໍ່ຄັກປານໃດເນາະ. ໂອເຄ ສ່ຳນີ້ແຫຼະ ມາກວດສອບ. ຖ້າວ່າເຮົາບໍ່ຢາກຢູ່ໜ້ານີ້ອີກຕໍ່ໄປ ເຮົາກໍກົດຖອຍເນາະ ກົດຖອຍ ແລ້ວກໍກັບໄປຢູ່ໃນກະເປົາເມຕາມາສ ຕ້ອງສະແກນເຂົ້າທຸກເທື່ອໃນກະເປົາເມຕາມາສ ເລື່ອງຄວາມປອດໄພເນາະ. ເລື່ອງຄວາມປອດໄພນັ້ນໃຫ້ທຸກຄົນໄປສຶກສາເອົາເອງເດີ ເຮັດແນວໃດໃຫ້ເງິນຂອງເຮົາປອດໄພສູງເນາະ ແລ້ວບໍ່ມີໂຈນ ຫຼືບໍ່ມີການອັນນ່າ ແຮັກ ຖືກແຮັກເກີແຮັກໄປເນາະ ໃນນີ້ເນາະ. ອັນນີ້ແມ່ນກະເປົາເມຕາມາສເນາະ. ໂອເຄເນາະ.